ເຮັດບຸນກັບພະໄດ້ບຸນແທ້, ເຮັດບຸນກັບພໍ່ແມ່ໄດ້ຫຼາຍກວ່າບຸນ. ຕໍ່ໃຫ້ຕັກບາດເປັນລ້ານຄັ້ງ, ສ້າງສິມຫຼັງໃຫຍ່ມະຫາສານ, ຜົນບຸນບໍ່ເທົ່າກັບເຂົ້າໜຶ່ງຈານທີ່ເຮົາປ້ອນພໍ່ແມ່ພຽງເທື່ອດຽວ. ຍາດໂຍມທັງຫຼາຍ, ຖ້າເຮົາບໍ່ເຄີຍຕັກເຂົ້າໃຫ້ພໍ່ແມ່ໄດ້ກິນ, ບໍ່ຕ້ອງໃສ່ບາດກໍໄດ້ເດີໂຍມ. ຖ້າເສື້ອຜ້າແມ່ຍັງຂາດ, ບໍ່ຕ້ອງຖວາຍຜ້າໄຕຈີວອນກໍໄດ້. ມັນບໍ່ໄດ້ບຸນດອກໂຍມ, ຖ້າໄດ້ກໍໄດ້ໜ້ອຍ. ຂະໜາດພະໃນບ້ານໂຍມຍັງເບິ່ງຂ້າມ, ແລ້ວຈະສະແຫວງຫາອັນໃດກັບພະພິກຂຸທຳມະດາທຳມະດາພວກນີ້? ເບິ່ງທ່ານໃຫ້ດີກວ່າທ່ານເບິ່ງແຍງເຮົາໃນຕອນຍັງນ້ອຍ. ບໍ່ມີສິ່ງໃດທົດແທນບຸນຄຸນຂອງທ່ານໄດ້ເລີຍ. ດັ່ງນັ້ນ, ຖ້າພະໃນເຮືອນຍັງບໍ່ອີ່ມ, ຢ່າຟ້າວຄິດໃສ່ບາດ. ເວລາເຮົາສຸກ, ເຮົາຄິດເຖິງຄົນຮັກ. ເວລາເຮົາກິນຂອງແຊບໆ, ເຮົາຄິດເຖິງໝູ່ເພື່ອນ. ເວລາເຮົາຢາກໄປທ່ຽວ, ເຮົາຄິດເຖິງ